ນີ້ ສາມ ມາອີກແລ້ວ. ເອົາເລີຍ ເຮົາໄປສຳພາດ ເຮົາໃຊ້ເຕັກນິກໂຕ ໄດ້ວຽກບໍ່? ກະຍັງບໍ່ຮູ້ ແຕ່ວ່າເຂົາຊິຕິດຕໍ່ມາທີຫຼັງ. ແຕ່ວ່າມັນມີບັນຫາ. ບັນຫາຫຍັງອີກ? ຕອນອິນເຕີວິວຄັກເບີດລະ ຄຳຖາມສຸດທ້າຍເຂົາເຈົ້າຖາມ What is your salary expectation? ໂອ້ ໂຕຕອບຈັ່ງໃດຫັ້ນ? ໂອ້ຍ ໃສ່ເລີຍ 3000 ກີບ. ບໍ່ກຸດ ເຂົາເຈົ້າບໍ່ໄລ່ໂຕອອກຈາກຫ້ອງຕິ? ເຂົາກໍວ່າ Will contact you back. ໂອ້ Will contact you back. ແຕ່ວ່າຄັນຕົວຈິງແລ້ວ ເຮົາຄວນຈະຕອບແນວໃດ ຄັນເຂົາເຈົ້າຖາມແນວນີ້ມາ? Salary expectation ເນາະ ແມ່ນ ເປັນຄຳຖາມທີ່ຫຼາຍໆຄົນກໍຕ້ອງເຈີ ແລະ ບາງຄົນກໍເລືອກທີ່ຈະຕອບເປັນຕົວເລກ ຫຼືບາງຄົນກໍເລືອກທີ່ຈະບໍ່ຕອບເປັນຕົວເລກໄປເລີຍ. ດ້ວຍຄວາມເປັນຈິງແລ້ວ ຖ້າສົມມຸດເຮົາຕອບເປັນຕົວເລກ ມັນກໍຈະມີຈຸດດີຢູ່ຄືກັນ ແຕ່ວ່າເຮົາຕ້ອງຕອບໃຫ້ມັນສະຫຼາດໆແດ່ໜ້ອຍໜຶ່ງ. ຕອບສະຫຼາດ ສະຫຼາດ ຕອບແບບສະຫຼາດ. ສະຫຼາດ ສະຫຼາດ ເພາະວ່າໃນກໍລະນີຕົວນີ້ ຖ້າສົມມຸດ HR ຖາມວ່າ What is your salary expectation? ແນ່ນອນ ຢູ່ໃນອົງກອນໜຶ່ງ ເຂົາເຈົ້າຕ້ອງມີໂຕ expectation ໄວ້ຢູ່ແລ້ວວ່າຕຳແໜ່ງຕົວນີ້ຄວນທີ່ຈະຢູ່ປະມານສ່ຳໃດ. ຖ້າສົມມຸດວ່າເຮົາຕອບຕົວເລກຕົງໆໄປ ມັນເຮັດໃຫ້ເຂົາເຈົ້າສາມາດເບິ່ງໄດ້ວ່າເຮົາຈະຕົກຢູ່ໃນລະຫວ່າງ range ຕົວໃດຂອງເຂົາເຈົ້າ. ຖ້າເຮົາຕອບສູງເກີນໄປ ເຮົາອາດຈະເສຍໂອກາດ ເຂົາເຈົ້າອາດຈະດຶງຂອງເຮົາລົງມາ ແລະ ເຂົາເຈົ້າອາດຈະບອກວ່າເຮົາບໍ່ match. ຖ້າສົມມຸດວ່າເຮົາຕອບຕ່ຳເກີນໄປ ມັນຈະເຮັດໃຫ້ໂອກາດຂອງເຮົາທີ່ຈະໄດ້ ເຮົາຄວນທີ່ຈະໄດ້ ບໍ່ໄດ້ຕາມທີ່ເຮົາຄວນທີ່ຈະໄດ້ ວ່າຊັ້ນ. ເຮົາຄວນທີ່ຈະຕອບໃນລັກສະນະໜຶ່ງ ກໍຄືແມ່ນບອກວ່າ ຈາກປະສົບການທີ່ຂ້ອຍມີເນາະ ຕໍ່ຍອດຈາກເທື່ອແລ້ວນີ້ ຈາກປະສົບການທີ່ຂ້ອຍມີ ຈາກການປະກາດ ແລະ ເຮົາໂອ້ລົມກັນໄປເມື່ອກີ້ນີ້ ຄວາມຮັບຜິດຊອບຂອງຕຳແໜ່ງຕົວນີ້ ຂ້າພະເຈົ້າຄິດວ່າສິ່ງທີ່ຄວນທີ່ຈະໄດ້ຄືຢູ່ໃນ range ປະມານສ່ຳນີ້ ສ່ຳນີ້. ໜຶ່ງມາໃນກໍລະນີຕອບແບບນີ້ ເຮັດໃຫ້ທາງ HR ຫຼືວ່າທາງຜູ້ຈ້າງງານນັ້ນສາມາດເຂົ້າໃຈໄດ້ວ່າເຮົາຈະຢູ່ຈຸດເລີ່ມຕົ້ນຢູ່ໃສ ແລະ ໄປຫາຈຸດໃດໄດ້ແດ່. ຖ້າຕ່ຳເກີນໄປ ເຂົາເຈົ້າກໍສາມາດດຶງຂອງເຮົາຂຶ້ນໃຫ້ໄດ້, ຖ້າສູງເກີນໄປ ເຂົາເຈົ້າກໍສາມາດ negotiate ນຳເຮົາໄດ້ ຢູ່ໃນ range ທີ່ເຂົາເຈົ້າໄດ້ເຂົ້າໃຈເຮົາໄປແລ້ວ. ເຮົາເອງກໍສາມາດຕອບໄດ້ວ່າ ໜຶ່ງ ເຮົາສະແດງໃຫ້ເຫັນວ່າເຮົາໄປສຶກສາມາແລ້ວ ຢູ່ໃນຕະຫຼາດມັນມີສ່ຳນີ້ເດີ ເຮົາເອງ value ຂອງເຮົາ ຫຼືວ່າຄ່າໂຕຂອງເຮົາຢູ່ໃນຕອນນີ້ ເຮົາຄິດວ່າເຮົາໄດ້ສ່ຳນີ້ ແລ້ວການຕອບແບບນີ້ມັນຈະຊ່ອຍໃຫ້ເຂົາເຈົ້າເຂົ້າໃຈວ່າເຮົານັ້ນເອງສາມາດ provide contribution ຫຼືວ່າການເຮັດໃຫ້ບໍລິສັດປະສົບສຳເລັດໄດ້ອີ່ຫຍັງແດ່ຕໍ່ໄປ. ໃນຂະນະດຽວກັນ ເຮົາບໍ່ປິດກັ້ນການເຕີບໃຫຍ່ຂອງ salary ຂອງເຮົາໄດ້ໃນກໍລະນີ ຖ້າສົມມຸດເຮົາເອົາຕົວເລກເປະໆໄປເລີຍ ຄືເວົ້າໄປເມື່ອກີ້ນີ້ 3000 ເຂົາເຈົ້າກໍ negotiate ນຳເຮົາໜ້ອຍແດ່ໜ້ອຍໜຶ່ງ ເພາະຖ້າສົມມຸດວ່າບອກວ່າ 3000 ແລ້ວ ມັນຕ່ຳກວ່ານີ້ ບໍ່ເຮັດ ເຂົາກໍຈະບໍ່ offer ໃຫ້ເຮົາ. ຖ້າ 3000 ແລະ ດ້ວຍຄວາມເປັນຈິງ range ຂອງເຂົາເຈົ້າຢູ່ 5000 ເຮົາກໍເສຍໂອກາດນັ້ນໄປອີກ 2000. ແຕ່ເຮົາສະໝັກ HR Supervisor 3000 ນີ້ ພໍດີບໍ່? ພໍດີອອກ.